ຍັງຊິຊື້ ສາວບ້ານໃດລະ? ຊື່ໃດເນາະ ຊື່ໃດ? ນຸດ. ອໍ ນ້ອງນຸດ ດຽວຊິຖ່າຍຮູບໃຫ້ເດີ ຖ້າໃຫ້ຖາມ ນ້ອງນຸດ ນ້ອງນຸດ ສາວບຶງທະເລ ເມືອງພະລານໄຊເລີຍ ຢູ່ນີ້ເລີຍ. ໂອ້ ອັນນີ້ນ້ອງສາວບໍ່? ເອົາ ຄືບໍ່ລົງໄປຫຼິ້ນນ້ຳລະ? ດຽວຈັກໜ່ອຍຊິຂໍຖ່າຍຮູບຂອງນ້ອງນຸດແຖວລິມນ້ຳ. ດຽວຊິຖ່າຍໃຫ້ນ້ອງໆເພິ່ນ ແລ້ວເຮົາກໍນຳໄປລົງບ້ານຟ້າ ແລ້ວກໍໃຫ້ນ້ອງເພິ່ນໄປແຄປເອົາ ພີ່ນ້ອງ. ສະບາຍດີ ສະບາຍດີ ສະບາຍດີທຸກທ່ານ ສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນ. ຕອນນີ້ເດີນທາງມາຈາກເມືອງເຊໂປນ ພີ່ນ້ອງເອີຍ ວັນທີ 10 ເທົ່າໃດ 15 ຫຼື 16 ມື້ນີ້ 16 16 ມື້ສຸດທ້າຍຂອງສົງການ. ຮອດພະລານແລ້ວພີ່ນ້ອງເອີຍ ຊິເມືອອັດສະພອນອີກແລ້ວພີ່ນ້ອງ ເມືອດອງ ໄປອັດສະພອນເມືອດອງພີ່ນ້ອງ. ແຕ່ວ່າມື້ນີ້ມາແວ່ຫຼິ້ນ ມື້ແລະ ມາແວ່ງານສົງການຢູ່ພະລານກ່ອນພີ່ນ້ອງ. ເຂົາວ່າມ່ວນ ຄົນຫຼາຍພີ່ນ້ອງ ມາທັງຄອບທັງຄົວ ໄປເນາະ ໄປເບິ່ງນຳກັນພີ່ນ້ອງ ມ່ວນເລື່ອງງານບໍ່ໄດ້ຄົນຫຼາຍ. ອັນນີ້ບໍ່ໄດ້ມາຈັກປີແລ້ວສາວຜູ້ໄທ? ຫຼາຍປີແລ້ວ ຕັ້ງແຕ່ແພັດຕີ້ໄດ້ປີປາຍ ແພັດຕີ້ກໍໄດ້ 13 ປີແລ້ວ. ຫຼາຍປີແລ້ວ ບໍ່ໄດ້ເຄີຍ ໄດ້ 13 12 ປີແລ້ວ. ໄປພີ່ນ້ອງ ລົງໄປເລີຍ ໄປ ໄປ. ອໍ ຕົກຄົນຫຼາຍເລີຍພີ່ນ້ອງ. ສາວ ຄຶກຄື້ນເນາະພີ່ນ້ອງເນາະ. ເປັນຄັ້ງແລກໃນຮອບຫຼາຍໆປີພີ່ນ້ອງເອີຍ ວົງດົນຕີໃຫຍ່ມາພ້ອມນະພີ່ນ້ອງ. ອໍ ນີ້ຜູ້ສາວເດ້ພີ່ນ້ອງ. ໂອ້ ຄົນມາຂາຍເຄື່ອງຫຼາຍ. ເອົາ ແພັດຕີ້ ສະບາຍດີ FC ແດ່. ມາເປັນຄອບຄົວພີ່ນ້ອງ ເພາະວ່າມື້ອື່ນແມ່ນ 17 ແມ່ນໄປງານແຕ່ງຕໍ່. ໝູ່ຫຼິ້ນສົງການມື້ສຸດທ້າຍ ເຮົາມາວຽກເດີ. ເອົາ ປີໜ້າອີກ ທັງວຽກທັງຫຼິ້ນບຸນເລີຍ. ມັນພີ່ນ້ອງ ໄປປະຖິ້ມບໍ່ໄດ້ເດ້ພີ່ນ້ອງ ພີ່ນ້ອງແບບວ່າຕະກູນອັນດຽວກັນພີ່ນ້ອງ ລູກປ້າລູກລຸງເດ້ພີ່ນ້ອງ ລູກພີ່ລູກນ້ອງເນາະ ກໍເລີຍປະຖິ້ມກັນບໍ່ໄດ້. ພໍດີນ້າສາວ ພໍດີນ້າສາວກໍມານຳ. ມີທາງລົງມາເດ້ພີ່ນ້ອງ. ຂຶ້ນແລ້ວບໍ່ນີ້? ໂດຍ. ໂອ້ ຫຼິ້ນຈົນເມື່ອຍຈົນໜາວແລ້ວເນາະ ພາກັນກັບແລ້ວເນາະ ເຮົາຫາກັບມາຮອດ. ໂອ້ ໄດ້ກົວເພິ່ນສຽວແທ້ພີ່ນ້ອງ ລະວັງຢຽບປ່ອງເດີ. ຕົກປ່ອງຊິໄດ໋. ໂອ້ ຄົນຫຼາຍພີ່ນ້ອງ. ວ້າໂຕ ເບິ່ງກ່ອນ ເບິ່ງກ່ອນ. ໂອ້ ດຳໆກຳໆນະ ແມ່ນລະ. ວ້າໂຕ ພີ່ນ້ອງ ຄົນຫຼາຍເລີຍ. ໂອ້ ຄົນ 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 ເຂົາຄືມາຫຼາຍແທ້ເນາະພີ່ນ້ອງເນາະ. ເຕັມເລີຍ. ຄົນມາຫຼາຍ ຄົນມາຫຼາຍພີ່ນ້ອງ. ດຽວຈັກໜ່ອຍລົງໄປຫາທີ່ຢູ່ໝ່ອງນັ່ງຫຼິ້ນພີ່ນ້ອງ. ດຽວຊູມໃຫ້ພີ່ນ້ອງເບິ່ງກ່ອນ. ຄົນຫຼາຍ ຄົນຫຼາຍພີ່ນ້ອງ ຄົນຫຼາຍຂະໜາດເລີຍ. ແຕ່ປົກກະຕິລະປີແຕ່ກ່ອນມັນຈະຫຼາຍກວ່ານີ້ ຫຼືວ່າມື້ນີ້ເຂົາບໍ່ມາຫຼິ້ນຫຼາຍບໍ່ພີ່ນ້ອງ? ແລ່ນຫຼິ້ນເມືອງພະລານໄຊເລີຍພີ່ນ້ອງ. ຜູ້ແສບຜູ້ສາວ ເມືອແລ້ວບໍ່ລະ? ເມືອແລ້ວ ເມື່ອຍຫຼິ້ນແລ້ວເນາະ. ໂອ້ ເປັນຕາຢ້ານລົ້ມພີ່ນ້ອງ ຍ່າງນີ້. ໂອ້ ໝ່ອງນີ້ບ່ອນຖ່າຍຮູບພີ່ນ້ອງ. ບ່ອນຮັບຈ້າງຖ່າຍຮູບ. ລໍຄິວຖ່າຍຮູບຢູ່ເນາະ. ສະບາຍດີ. ສະບາຍດີ. ຢູ່ບ້ານໃດລະ? ຢູ່ບ້ານອາລວຍຄຳນ້ອຍ. ບ້ານຫຍັງເກາະ? ອາລວຍຄຳນ້ອຍ. ອາລວຍ. ແມ່ນ. ເອີ ບ້ານອາລວຍນີ້. ໂອ້ ສາວໆ ບ້ານອາລວຍພີ່ນ້ອງ. ເອົາ ຖ່າຍຮູບເດີ ຖ່າຍຮູບເດີ. ເອົາແຫຼະ ເຮົາຊິນັ່ງໃສນີ້? ບໍ່ມີໝ່ອງນັ່ງເລີຍບໍ່? ນີ້ກໍນັ່ງເຊົາຢູ່ ຄືບໍ່ມ່ວນນີ້. ໂຕະໜຶ່ງແມ່ນ້ຳນະ ບັດມື້ວານນີ້ເປັນແດນ ເປັນແດນ. ເອົາ ເພິ່ນຈະໄດ້ຮູບບໍ່ນີ້? ໂອ້ ຄົນທາງພຸ້ນເອົາລົດລົງມາເລີຍພີ່ນ້ອງທຸກຄົນ. ແບບນີ້ແບບນັ່ງແຄມປິງນະພີ່ນ້ອງ ຟິວນັ່ງແຄມປິງ. ຜູ້ແສບຜູ້ສາວມາຫຼິ້ນນ້ຳ. ມື້ນີ້ຄືບໍ່ເຫັນຢູທູບເບີມາພີ່ນ້ອງ. ວານນີ້ມີຢູ່ເນາະ. ໂອ້ ເພິ່ນຖ່າຍຮູບ. ບັນຍາກາດນີ້ຖືວ່າຄັກແລ້ວພີ່ນ້ອງເອີຍ. ຢ້ານຈະຕົກຂຸມພີ່ນ້ອງ ມັນມີຂຸມແຖວນີ້. ມາແຕ່ບ້ານ ມາແຕ່ບ້ານໃດນ້ອງ? ພະລານ. ອັນໃດເກາະ? ພະລານ. ພະລານນີ້ບໍ່? ໂອ້ ເປັນຄົນພື້ນທີ່ເດ້ເນາະ. ຄົນປີນີ້ຫຼາຍບໍ່? ຫຼາຍຢູ່ ແຕ່ບໍ່ສ່ຳປີກາຍນີ້. ແມ່ນບໍ່? ອ້າຍວ່າຄືບາງໆຫັ້ນນະ. ໂອ້ ບໍ່ຫຼາຍ ມັນແດດຮ້ອນ. ມື້ວານນີ້ຫຼາຍບໍ່? ວານນີ້ ວານນີ້ຫາກະລົງ. ໂອ້ ບ້ານຕົວເອງແທ້ໆ ລົງແຕ່ມື້ດຽວເນາະ. ຢ້ານເຈັບ. ຮະ? ຢ້ານເຈັບ. ເອົາ ເຈັບຫຍັງ ມາຫຼິ້ນນ້ຳມາເຈັບ? ເຂົາຫຼິ້ນຖົງຢາງຢູ່ເທິງ. ເຂົາດຶກຖົງຢາງນະບໍ່? ແມ່ນ. ໂອ້ ໂອ້ ອັນນີ້ນ້ອງຫຍັງລະ? ຊື່ເຈົ້າຈັ່ງໃດ? ເຈົ້າມາແຕ່ໃສລະ? ອັນມາແຕ່ເຊໂປນ. ໄກບໍ່? ໄກຫຼືໃກ້? ໄກ. ໄກເນາະ. ເອົາ ຢູ່ເຊໂປນບໍ່ໄດ້ຫຼິ້ນບໍ່? ກະຫຼິ້ນຄືກັນ ແຕ່ຢາກມາຫຼິ້ນນີ້. ຢູ່ພຸ້ນມ່ວນກວ່າເດ້. ຄືກັນ ຄືກັນ. ຊົງແບບວ່າຢາກໄປບ້ານເພິ່ນ ຢາກມາບ້ານໂຕຫັ້ນນະ ປະມານນີ້ນະ. ເອົ້າ ລືມບອກຊື່ອ້າຍ ຊື່ເຈົ້າໄດ້ກໍ? ນ້ອງຫຍັງ? ໂອ້ຍ ເພິ່ນລະບໍ່ກ້າບອກວ່າຊື່ເນາະ. ຈະມານອນພີ້ບໍ່? ບໍ່ ດຽວກໍກັບ. ມາກັບໃຜ? ມາກັບໝູ່. ໃສໝູ່ເຈົ້າ? ໂອ້ຍ ຢູ່ແຕ່ພຸ້ນ ຫຼິ້ນແຕ່ພຸ້ນ. ຜູ້ນີ້ເດ້ ນ້ອງຫຍັງຜູ້ນີ້? ຜູ້ນີ້ນ້ອງຫຍັງ? ພະລານ ຢູ່ພະລານນຳກັນໝົດບໍ່? ແລ້ວກໍພະລານບໍ່? ໂອ້ ສາວພະລານນີ້ກະມີແຕ່ຜູ້ງາມເນາະ. ສຽງນ້ຳແຮງ ນ້ຳຕົກແຮງ. ຢູ່ກັບນ້ອງໆເພິ່ນ. ເຈົ້າຊື່ໃດລະ? ນ້ອງຫຍັງ? ເອົ້າ ບອກຊື່ກໍບໍ່ກ້າອີກບາດນີ້. ນ້ອງຫຍັງເກາະ? ຈິນ. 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 ຢູ່ໃນພະລານນີ້ບໍ່ເຈົ້າກະ? ຢູ່ແຖວນີ້ລະ. ຢູ່ພະລານນີ້? ແຖວນີ້ລະ. ເອົາ ໄປກະຖາມ ເຈົ້າໃຊ່ບໍ່ ຈະໄດ້ລູກຄ້າຖາມ ຢູ່ບ້ານໃດ? ຢູ່ແຖວນີ້ລະ. ຈັກແຖວໃດເນາະ? ແຖວນີ້ແຫຼະເນາະ. ໂອ້ ມີ ນ້ອງຈິນເນາະ. ສວຍ ສວຍ. ພີ່ນ້ອງເດີ ບ່ອນນີ້ເດີ. ພາກັນລໍເອົາຮູບບໍ່ນີ້? ແຕ່ ໂອ້ ບ່ອນຖ່າຍຮູບ ສະຖານທີ່ຖ່າຍຮູບ. ໄປຫານັ່ງໝ່ອງໃໝ່ບໍ່? ນັ່ງຢູ່ແຖວແຫ້ງໆກໍໄດ້. ບໍ່ກ້າຖ່າຍກ້ອງອອກໄປແຖວນັ້ນ ຢ້ານລົ້ມ ມີແຕ່ຂຸມ ແຖວນັ້ນມີແຕ່ຂຸມ. ບໍ່ສ່ຽງເດ້. ຄັນຢາກຍ່າງອອກໄປຖ່າຍລະ ກໍອັນນັ້ນຢູ່. ຂ້ອຍຍ່າງມື້ກີ້ນີ້ເກືອບໂທລະສັບ ເກືອບລົ້ມ. ນີ້ຟິວບ່າວສາວນີ້ພີ່ນ້ອງ. ໂອ້ ໝ່ອງນີ້ໝ່ອງຄັກນີ້ພີ່ນ້ອງເອີຍ. ຕ່າງກັບບ້ານ ແລ້ວກໍຕ່າງທ່ຽວຫຼິ້ນເລີຍພີ່ນ້ອງເອີຍ. ພຸ້ນໆ ລົງໄປລິມໆອີກໜ້ອຍໜຶ່ງ. ໄປ ໄປ. ໂອ້ ນີ້ມຸມນີ້ງາມເລີຍ ນີ້ພີ່ນ້ອງ. ສະບາຍດີ ຂໍອະນຸຍາດເດີ. ອັນນີ້ສາວບ້ານໃດເນາະນີ້ເນາະ ມາຄັນພາກັນມາ ບ້ານບຶງທະເລ. ບ້ານບຶງທະເລ. ໂອ້ ພະລານນີ້ແຫຼະເນາະ. ເຊັດລົມແທ້ໆ. ຢ່າໝູນກ້ອງນີ້ ຢ່າ ດຽວຂໍຖາມກ່ອນ. ໂອ້ຍ ບໍ່ທັນຊ້ຳ. ນີ້ມັນຕ້ອງຢ່າງຊີ້ຊິ. ສາວບ້ານໃດລະ? ບຶງທະເລ. ຊື່ໃດເນາະ? ຊື່ໃດ? ຊື່ນຸດ. ນຸດ. ໂອ້ ນ້ອງນຸດ. ດຽວຊິຖ່າຍຮູບໃຫ້ເດີ. ໂດຍ. ຖ້າໃຫ້ຖາມ ນ້ອງນຸດ ນ້ອງນຸດ ສາວບຶງທະເລ ເມືອງພະລານໄຊນີ້ແຫຼະພີ່ນ້ອງ. ເປັນເຈົ້າພາບເລີຍເດ້ເນາະ ເຈົ້າບ້ານເລີຍເດ້ເນາະ. ອັນນີ້ເດ້ ເອີຍ ຊື່ໃດເກາະ? ຊື່ວີນາ. ວີນາ. ໂອ້ ບ້ານ? ບ້ານກະຫຼອງ. ບ້ານກະຫຼອງ ເມືອງພະລານເນາະ. ໂອ້ ບໍ່ຄ່ອຍໄດ້ຮູ້ ບໍ່ໄດ້ຢູ່ແຄມທາງບໍ່? ຢູ່ແຄມທາງ. ອໍ ໄດ້ມາຫຼິ້ນນ້ຳ ຄືບໍ່ລົງນ້ຳ? ບໍ່ ມາເບິ່ງເຂົາຊື່ໆ. ເບິ່ງ. ນ້ອງນຸດເດ້ສະ ຄືບໍ່ລົງ? ມາເບິ່ງເຂົາຫຼິ້ນ. ໂອ້ ຜູ້ນີ້ເດ້ ສະບາຍດີ. ຊື່ໃດເກາະ? ຕາຍ. ຮະ? ຕາຍ. ນ້ອງຕາຍ ອໍ ໄທ. ບໍ່ແມ່ນເນາະ. ອັນນີ້ກໍມາຫຼິ້ນນ້ຳ ຫຼືມາເບິ່ງ? ມາເບິ່ງ. ຢູ່ບ້ານ? ບ້ານບຶງ. ບ້ານບຶງ. ໂອ້ ສາວບ້ານບຶງທະເລພີ່ນ້ອງ ເມືອງພະລານ. ບັນຍາກາດປີນີ້ກັບປີກາຍນີ້ຕ່າງກັນບໍ່? ປີໃດມ່ວນ? ຢ່າບອກໄດ້ວ່າມີເງິນມ່ວນທຸກປີ. ປີນີ້ຄົນຫຼາຍບໍ່ປີນີ້? ຫຼາຍ. ຫຼາຍເນາະ. ບໍ່ແມ່ນບໍ່ວ່າໜ້ອຍປີນີ້? ຫຼາຍ. ຫຼາຍຄືກັນເນາະ. ມື້ນີ້ມື້ສຸດທ້າຍ ທຳມະດານີ້ກິນຈົນໝູ່ຫາເມືອເດ້ ທຳມະດາເດ້. ອ້າຍແມ່ນແນວນັ້ນລະ ຕັ້ງໃຈວ່ານັ້ນແຫຼະ ແຕ່ວ່າຢາກມາເກັບພາບບ້ານພວກເຈົ້າ. ອັນນີ້ບໍ່ໄດ້ມາ ອ້າຍບໍ່ໄດ້ມານີ້ເປັນ 10 ປີເດ້ ອ້າຍມາແຕ່ເຊໂປນ ມາແຕ່ເຊໂປນ. ຍາມໃດຊິລົງໄປຫຼິ້ນນ້ຳຍາມໃດ? ບໍ່ໄດ້ລົງ. ບໍ່ລົງເນາະ. ໂອ້ ພີ່ນ້ອງເນາະ. ເອົ້າ ພາກັນໄປໃສແລ້ວບັດນີ້ ໄປແລ້ວບໍ່? ໄປຫຼິ້ນນ້ຳບໍ່ບັດນີ້? ໂອເຄນີ້. ລົງຫຼິ້ນນ້ຳບໍ່ບັດນີ້? ໂຢ ຄ່ອຍໆ. ນີ້ພີ່ນ້ອງ ສາວບ້ານບຶງທະເລ ສາວເມືອງພະລານໄຊແຫຼະພີ່ນ້ອງ ຊິລົງມາຫຼິ້ນນ້ຳແຫຼະພີ່ນ້ອງ. ນີ້ບັນຍາກາດ ໂອ້ ຄົນຢູ່ນີ້ແຮ່ງຫຼິ້ນຫຼາຍພີ່ນ້ອງ. ງາມຫຼາຍ ງາມຫຼາຍ ເມືອງພະລານໄຊ ເມືອງພະລານໄຊພີ່ນ້ອງ. ທາງກ້ອງນີ້ຢາກໄປ ດຽວຈັກໜ່ອຍຊິຂໍຖ່າຍຮູບຂອງນ້ອງນຸດແຖວລິມນ້ຳ. ດຽວຊິຖ່າຍໃຫ້ນ້ອງໆເພິ່ນ ແລ້ວເຮົາກໍນຳໄປລົງບ້ານຟ້າ ແລ້ວກໍໃຫ້ນ້ອງເພິ່ນໄປແຄປເອົາພີ່ນ້ອງ ໄປບັນທຶກເອົາ. ບໍ່ເລາະຫຼາຍກໍໄດ້ພີ່ນ້ອງ ເລາະຫຼາຍສຽວລົ້ມແທ້ນະ. ໂອ້ ຜູ້ສາວງາມມາເລີຍພີ່ນ້ອງ. ນຸດ ຄືບໍ່ນັ່ງຫຼິ້ນແຖວນີ້? ດຽວອ້າຍຊິຖ່າຍຮູບໃຫ້ ດຽວອ້າຍຊິຖ່າຍຮູບໃຫ້ອີກ. ມັນງາມ ແຖວນີ້ມັນງາມ. ນັ່ງແຈບເລີຍບໍ່ໄດ້ບໍ່? ດຽວຖ່າຍຮູບໃຫ້ນ້ອງໆເພິ່ນກ່ອນ. ຂໍຖາມແດ່ ມາແຕ່ບ້ານໃດ? ຢູ່ພະລານໄຊນີ້ບໍ່? ຢູ່ໃສກໍນ້ອງນະ? ດຽວຂໍຢູ່ມຸມນີ້ກ່ອນ ຄືຊິແຈ້ງ. ພະລານໄຊເລີຍ ຢູ່ນີ້ເລີຍ. ໂອ້ ອັນນີ້ນ້ອງສາວບໍ່? ເອົາ ຄືບໍ່ລົງໄປຫຼິ້ນນ້ຳລະ? ໂອ້ ມີແຕ່ມານັ່ງເບິ່ງໝູ່ຫຼິ້ນເນາະ. ຊື່ໃດລະ? ຝັນ ນ້ອງຝັນ. ຍັງຮຽນຢູ່ບໍ່? ມ.5. ໂອ້ ນ້ອງຝັນຢູ່ ມ.5. ໂອ້ ພໍດີເປັນຕາແພງພີ່ນ້ອງ ພໍດີໜ້າຮັກ. ອັນນີ້ຢູ່ບ້ານຕົວເອງເນາະ ແລ້ວກະມານັ່ງເບິ່ງເຂົາຫຼິ້ນຊື່ໆ ບໍ່ຫຼິ້ນນ້ຳ. ເປັນລະ ແລ້ວກໍ ບັດຊິເມືອຈັ່ງຫຼິ້ນ ບັດຊິເມືອຈັ່ງຫຼິ້ນ. ເອົາ ມັນຄ່ຳໆກວ່ານີ້ເນາະ. ໂອ້ ສວຍເລີຍພີ່ນ້ອງ. ດຽວຈັກໜ້ອຍອ້າຍຂໍຖ່າຍຮູບໃຫ້ເດີ. ດຽວອ້າຍຂໍຖ່າຍຮູບ. ມັກມຸມໃດລະຈັ່ງວ່າກັນ. ຄັນເພິ່ນມັກຫຼິ້ນນ້ຳນີ້ ໄປຖ່າຍຢູ່ຫັ້ນກໍໄດ້ ມຸມນັ້ນກໍໄດ້ ມຸມນີ້. ນ້ອງຂວັນພີ່ນ້ອງ ນ້ອງຂວັນ ສາວເມືອງພະລານເລີຍ. ປີນີ້ຄົນຫຼາຍບໍ່? ຫຼາຍ ຫຼາຍທຸກປີເນາະ. ໂຕເຂົາຈັດຫຼິ້ນຈັກມື້? ປະມານສາມສີ່ ສາມສີ່ມື້ເນາະ. ໄປເລື້ອຍໆລະ. ໂອ້ ປີນີ້ນ້ອງຄິດວ່າຄົນຫຼາຍບໍ່? ຫຼາຍກວ່າປີກາຍນີ້. ອັນໃດ? ໂອ້ ປີກາຍນີ້ນ້ຳບໍ່ຫຼາຍ ປີນີ້ນ້ຳຫຼາຍ. ໂອ້ ປີນີ້ນ້ຳຫຼາຍເພິ່ນວ່າພີ່ນ້ອງ. ແມ່ນໆໆ ຄືໄດ້ຫຼາຍຢູ່. ມີນ້ອງສາວຫຼ້າເພິ່ນ. ນ້ອງສາວຊື່ໃດລະ? ເຂົ້າ ເຂົ້າ ຂວັນ. ໂອ້ ນ້ອງຂວັນກັບນ້ອງເຂົ້າ. ບໍ່ຈ່ອຍຢູ່ຈັ່ງໃດ ວ່າຈະກັບແລ້ວພີ່ນ້ອງ. ດຽວຊິຂໍຖ່າຍຮູບນ້ອງລາວກ່ອນ. ບັນຍາກາດໝ່ອງຫຼິ້ນຕອນເຢັນໆ ແຮງ ຄົນແຮງຫຼາຍເນາະ ຕອນເຢັນເນາະ. ທາງພຸ້ນກໍມີພີ່ນ້ອງ. ໂອ້ ແສງເລີ່ມບໍ່ມີແລ້ວ. ເປັນໃດເຮົາ ຫຼິ້ນອີ່ມແລ້ວບໍ່? ລູກກໍຢາກເມືອເດ້. ຢາກເມືອແລ້ວ. ອັນຫຍັງກໍ ໄດ້ຖ່າຍຮູບກັບຄົນດັງເດ້. ຢູ່ໃສ? ເນັດເກີກັນເອງ. ໄປເຫັນແລ້ວບໍ່? ໄດ້ລະ. ບີບດັງລາວຢູ່ບໍ່ມື້ກີ້ນີ້? ເດ້ ເອ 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 ຄືກັນບໍ່? ເນັດເກີກັນ. ຄຳຫຍັງ ຂຽນອ່ານວ່າໃດນີ້? ຄຳໂພລົດແຕ່ງ ລົດໄຖແຕ່ງ. ຄຳໄພ ຫຼື ຄຳໂພ ຄຳໂພ. ເສຍເງິນບໍ່ ເອົາສະຕິກເກີນະ? 10,000. ໂອ້ ແມ່ຄືມີເອົາຮອດສອງໃບ ແມ່ໄປແຕ່ງໃສ່ລົດໄຖ ເພິ່ນກໍເຮັດໄດ້ວ່າ ອັນນີ້ບໍ່? ຄົນດັງອັນນີ້ບໍ່ທີ? ບໍ່ແພ້ອີ່ພໍ່ຊ້ຳດອກ. ເມືອບໍ່ ເມືອບໍ່? ອ້າວ ພີ່ນ້ອງ ເລັກໆນ້ອຍໆ ເຮົາບໍ່ໄດ້ເຂົ້າໄປແຖວໃນພຸ້ນເນາະ ບໍ່ໄດ້ວ່າ ເພາະວ່າເຂົາເຫັນວ່າເຂົາດຶກນະພີ່ນ້ອງ ຢ້ານກ້ອງບໍ່ເຫັນພີ່ນ້ອງ. ເຂົາດຶກນ້ຳໃສ່ຖົງຢາງນະພີ່ນ້ອງ ມັນເຈັບເດ້ ມັນຖືກເດ້. ສາວໆບາງຄົນເຂົາບໍ່ຂຶ້ນໄປໄດ້ ຄືນ້ອງນຸດລາວຢ້ານ ມັນຈະມີດຶກຖົງຢົງຖົງຢາງ ມັນຍັງໄປແຖວນັ້ນ. ຝາຍນ້ຳລົ້ນ ເມືອງພະລານໄຊ ແຂວງສະຫວັນນະເຂດພີ່ນ້ອງ. ມື້ກີ້ນີ້ກໍເຫັນແວບໆ ທີມງານຢູທູບເບີມາຫຼາຍຄົນຢູ່ ແຕ່ບໍ່ໄດ້ທັກຊຸມເພິ່ນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ພາບບັນຍາກາດການຫຼິ້ນການທ່ຽວສົງການຂອງຄົນລາວ ມັກຫຼິ້ນນ້ຳຫຼິ້ນໃນຢູ່ນີ້ເດ້. ສ່ວນ FC ເວົ້າວ່າເລື່ອງ ເພາະວ່າຄັນມ່ວນຢູ່ ຄັນບໍ່ຕີກັນ ບ້ານເມືອງລາວເຮົາບໍ່ຄ່ອຍມີຄົນຕີກັນເລີຍພີ່ນ້ອງເອີຍ ນ້ອຍນັກຊິມີຄົນຕີກັນເນາະ ສາວຜູ້ໄທເນາະ. ເລື່ອງຄົນຕີກັນນີ້ບໍ່ຄ່ອຍມີດອກ ແຕ່ກໍເຫັນຢູ່ ແຕ່ກໍບໍ່ຫຼາຍ ແບບບໍ່ຄ່ອຍມີນະ. ຄົນລາວເຮົານະ. ເອົາ ພີ່ນ້ອງ ກັບແລ້ວໄດ໋ບາດນີ້ໄດ໋ ສົງການປີໃໝ່ລາວ ປີ 2026 ນີ້ ຈົບໄວ້ຢູ່ນີ້ແຫຼະ ພະລານນີ້ພີ່ນ້ອງ ຈົບຢູ່ພະລານ. ຊິເດີນທາງເມືອອາດສະພອນຕໍ່ພີ່ນ້ອງ ອີກຊົ່ວໂມງໜຶ່ງຮອດບ້ານ. ມື້ອື່ນໄປງານແຕ່ງຕໍ່ ງານດອງອ້າຍ ລູກປ້າ ລູກລຸງອີກພີ່ນ້ອງ. ເດືອນນີ້ມີແຕ່ເດືອນເດີນທາງພີ່ນ້ອງເອີຍ ບ່າວຈອຍກະ ຫຼັງຈາກນີ້ກະ ຫຼັງຈາກສົງການນີ້ກະຊິມີຂ່າວດີໃນຊ່ອງເຮົາອີກພີ່ນ້ອງ ຊິເປັນທຸລະຈັດການໃຫ້ນາງເອກພີ່ນ້ອງເອີຍ ໃຫ້ນາງເອກໃນຊ່ອງ ນາງເອກເກົ່າໃນຊ່ອງພີ່ນ້ອງ ເປັນໃຜນັ້ນລໍຕິດຕາມຊົມພີ່ນ້ອງ. ລົດ PCX ພາໄປອອກລົດ PCX ບໍ່ສາວຜູ້ໄທ. ໂດຍ. ປາດໂຕ ໃຜເດ້ເປັນນາງເອກພຸ້ນນະພີ່ນ້ອງ. ດີໃຈນຳນ້ອງເນາະ. ດີໃຈນຳ ຈັກແມ່ນໃຜເດ້. ບໍ່ ບ່າວຈອຍຄືມີຖືສະໃພ້ແດ່ເນາະ ສະໃພ້ສາວຜູ້ໄທແດ່ເດີ. ເຮົາໄດ້ເປັນທຸລະສະພານບຸນກໍດີໃຈນຳເຂົາເຈົ້າແຫຼະພີ່ນ້ອງເອີຍ. PCX ເຮົາຈະເປັນຄົນນັ້ນທີ່ຜູ້ໂຊກດີ. ໂຕໃໝ່ ໂຕທັອບ ນິວ ໂຕນິວເລີຍພີ່ນ້ອງເນາະ. ໂຕໃໝ່. ນາງເອກໃນຊ່ອງຊິໄດ້ເດີພີ່ນ້ອງເດີ. ເອີ ເຂົາເອົານະ. ອັນນີ້ເດ້ ຊິໄດ້ຫຍັງນຳເຂົາຢູ່ບໍ່? ໄດ້ໄອໂຟນ. ໂສດເດ້ນີ້ພີ່ນ້ອງນີ້ ໂສດເດ້ນີ້. ໂອ້ຍ ຫາກິນໄດ້ ບໍ່ມັກອອກກ້ອງ. ເຂົ້າກ້ອງກໍຍັງຫຼີກແລ້ວບໍ່? ເຂົ້າກ້ອງກໍຍັງຢ້ານ ບໍ່ໄດ້ຜູ້ບ່າວນຳໝູ່ດອກ. ເວົ້າແລ້ວຜູ້ບ່າວເມກາໄດ້ເນາະ. ນັ່ງລື່ນທາງນັ້ນກໍໄດ້ຫັ້ນນະ. ກະລຸ້ນ ພີ່ນ້ອງ ໜ້າຈະຕົກວັນທີປະມານ 19 20 ນີ້ແຫຼະ ຈະໄປເປັນທຸລະຈັດການ ຈະພາໄປອອກລົດ PCX ເນາະພີ່ນ້ອງ. ກະດີໃຈນຳເພິ່ນ ເຮົາເປັນທຸລະຈັດການ ຫຼືເປັນສະພານບຸນມາຫຍັງກໍແລ້ວແຕ່ ແຕ່ທີ່ແນ່ໆຄືນ້ອງໆເພິ່ນເປັນຄົນໄດ້ເນາະ ກະດີໃຈນຳນາງເອກເກົ່າ ວ່າແຕ່ນາງເອກເກົ່າພີ່ນ້ອງ ລໍຕິດຕາມວ່າຊິແມ່ນໃຜ. ອຸ້ຍ ໄດ້ລົດນີ້ກໍພໍແຮງແລ້ວເນາະ ແພັດຕິ. ລໍລຸ້ນ ແລະ 22 ນີ້ກະເດີນທາງມາຮັບເອື້ອຍຮັກອີກພີ່ນ້ອງ ເອື້ອຍຮັກຢູ່ສະຫວັນນະເຂດ ເດີນທາງມາຈາກປະເທດອັງກິດອີກພີ່ນ້ອງ ປະມານເກົ້າຄົນນີ້ລະ ໃຫ້ພາເລາະສະຫວັນນະເຂດອີກ. ໂອ້ ຫຼັງຈາກນັ້ນຈະກັບມາຢາມເຂົານ້ອງເໜືອ ນ້ອງນັ້ນອີກເທື່ອໜຶ່ງພີ່ນ້ອງເອີຍ. ໂອເຄພີ່ນ້ອງ ພົບກັນໃໝ່ໃນ EP ໜ້າເດີ. ສະບາຍດີວັນສົງການ ສະບາຍດີປີໃໝ່ ເດີນທາງຕະຫຼອດປອດໄພເບິດສູ່ຜູ້ສູ່ຄົນ. ສຳລັບ EP ນີ້ຈົບໄວ້ສ່ຳນີ້ພີ່ນ້ອງ ສະບາຍດີ.